ແດດກໍຕ້ອງທົນ ຝົນກໍຕ້ອງຫ້ຳ 2 ເດືອນ ຄືຍັງບໍ່ທັນມີແມ່ນຫຍັງເປັນຮູບເປັນຮ່າງ. ແຕ່ຊິເຖິງຈັ່ງໃດກໍຢ່າເນາະ ຄືສຳລັບບ່າວດຳກັບສາວນີ ຄືພວກເຮົາສອງຄົນນີ້ຜ່ານການຄິດ ແລ້ວກະໄຕ່ຕອງ ແລ້ວກະຕັດສິນໃຈມາດີພໍສົມຄວນແລ້ວເນາະ. ພວກເຮົາກະຊິສູ້ຢູ່ບ້ານຂອງພວກເຮົານີ້ແຫຼະ ໃຫ້ມັນເຖິງທີ່ສຸດເນາະ. ບໍ່ວ່າຊິແນວໃດກໍຢ່າ ຝາກເຖິງພີ່ນ້ອງຄົນລາວທີ່ວ່າກຳລັງເຮັດວຽກເຮັດງານຢູ່ທາງຝັ່ງໄທເນາະ ໃນຕອນນີ້ມີວຽກມີງານດີໆ ເງິນເດືອນດີໆຢູ່ແລ້ວເນາະ ແລ້ວກະຢາກກັບບ້ານ ຢາກໃຫ້ຄິດດີໆກ່ອນ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຫຼັງຈາກທີ່ຫ່າງຫາຍກັນໄປຫຼາຍມື້ເນາະພີ່ນ້ອງເນາະ ບໍ່ໄດ້ລົງຄລິບ ບໍ່ໄດ້ອັບເດດເລື່ອງລາວເນາະ ການໃຊ້ຊີວິດຢູ່ທາງຝັ່ງລາວໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມວ່າເປັນແນວໃດ. ມື້ນີ້ກະເນາະ ພໍດີມີໂອກາດ ພີ່ນ້ອງກໍເລີຍມານັ່ງນີ້ແຫຼະ ເລົ່າເລື່ອງລາວຕ່າງໆສູ່ບັນດາພໍ່ແມ່ພີ່ນ້ອງຟັງເນາະ. ຫຼັງຈາກທີ່ເຮົາກັບຈາກທາງຝັ່ງໄທເນາະ ກັບຈາກເຮັດງານຢູ່ທາງຝັ່ງໄທໄດ້ 2 ເດືອນເນາະ ເປັນແນວໃດເນາະ ການໃຊ້ຊີວິດເປັນແນວໃດ ຍາກງ່າຍແນວໃດ ສຸກທຸກລຳບາກຄືແນວໃດ ກໍຊິມາເລົ່າສູ່ກັນຟັງໃນ EP ນີ້ເນາະພີ່ນ້ອງເນາະ. ກະຕອນນີ້ບ່າວດຳກັບສາວນີກໍພາກັນນີ້ລະລົງມາສວນເນາະ ສາວນີກໍກຳລັງນັ້ນລະ ຈອກໆໆເນາະ ຂຸດອັນນັ້ນ ກຽມຊິປູກພິກປູກເຂືອເນາະ. ເຮົາກໍໄດ້ລົງໄປລະບາງສ່ວນເນາະ. ກະສຳລັບການກັບມາລາວຂອງພວກເຮົາເນາະ ຫຼັງຈາກທີ່ໄປເຮັດວຽກເຮັດງານຢູ່ທາງຝັ່ງໄທໄດ້ເກືອບ 2 ປີ ກໍບອກເລີຍເນາະພີ່ນ້ອງເນາະ 2 ເດືອນແລກນີ້ ບໍ່ແມ່ນເລື່ອງງ່າຍພີ່ນ້ອງເນາະ ໃນການໃຊ້ຊີວິດຕ່າງໆນະ ຄ່າໃຊ້ຈ່າຍແມ່ນຫຍັງຊີ້ກະເນາະ ຢູ່ບ້ານເຮົາ ດ້ວຍຄວາມທີ່ວ່າເງິນມັນຂ້ອນຂ້າງຈະເຟີ້ນະ ກະອັນໃດກະແພງຂຶ້ນເນາະ ມາມ່າ ປາກະປ໋ອງເນາະ ສິ່ງຂອງຈຳເປັນທີ່ອຳນວຍຄວາມສະດວກໃນການດຳລົງຊີວິດຂັ້ນພື້ນຖານນະ ລາຄາກໍຂ້ອນຂ້າງຈະສູງຂຶ້ນໝົດເນາະ ກໍເລີຍເຮັດໃຫ້ການໃຊ້ຊີວິດຢູ່ທາງຝັ່ງລາວຂອງພວກເຮົານີ້ລຳບາກຕາມໄປນຳເນາະ. ເຊື່ອວ່າທຸກຄົນກໍຄືຊິຮູ້ສຶກແບບດຽວກັນນີ້ແຫຼະເນາະ. ກະວຽກເນາະ ວຽກນີ້ກໍຂ້ອນຂ້າງຈະໜັກເນາະພີ່ນ້ອງເນາະ ໜັກເມື່ອທຽບກັບຢູ່ທາງຝັ່ງໄທ. ວ່າງານຢູ່ທາງຝັ່ງໄທຕອນທີ່ພວກເຮົາໄປເຮັດກໍຄືເປັນງານຢູ່ໃນຫ້ອງແອເນາະ ກະອາກາດກະເຢັນສະບາຍ ແຕ່ວ່າຕັດພາບມາທາງຝັ່ງບ້ານເຮົາເນາະ ມີທັງສວນຢາງແດ່ ມີທັງນີ້ລະ ຮົ້ວສວນໄຮ່ນາ ແມ່ນຫຍັງຊີ້ນະເນາະ ກະມັນກະຄົນລະໜ້າວຽກ ຄົນລະໜ້າງານກັນເນາະ. ຢູ່ທາງຝັ່ງໄທນີ້ຢູ່ແບບສະບາຍໆ ຊິວໆເນາະ ເຮັດວຽກຮອດໂມງກໍໄປ ໝົດໂມງກະກັບ. ແຕ່ວ່າຢູ່ບ້ານເຮົານີ້ມັນບໍ່ແມ່ນເດ້ພີ່ນ້ອງເນາະ ວຽກເຮົານີ້ຕ້ອງໄດ້ອົດໄດ້ທົນເຮັດໄປເນາະ ຟ້າຊິແດດສ່ຳໃດນີ້ກະ ຊິຮ້ອນສ່ຳໃດນີ້ກະຕ້ອງໄດ້ທົນເນາະ ຝົນຊິຕົກສ່ຳໃດກະຕ້ອງໄດ້ໄປຊີ້ນະເນາະ ແດດກະຕ້ອງທົນ ຝົນກະຕ້ອງຮ່ຳພີ່ນ້ອງເອີຍເນາະ. ຄືມາຢູ່ບ້ານເຮົາກະ ອູ້ ໜັກໜາສາຫັດຢູ່ເນາະ ບໍ່ແມ່ນເລື່ອງງ່າຍໆໃນການໃຊ້ຊີວິດພີ່ນ້ອງເນາະ. ກະ 2 ເດືອນ ຄືຍັງບໍ່ທັນມີແມ່ນຫຍັງເປັນຮູບເປັນຮ່າງເນາະພີ່ນ້ອງເນາະ ຢູ່ບ້ານເຮົາກະໄດ້ ນີ້ຄືຕອນນີ້ລະຝົນຕົກຢູ່ ພວກເຮົາສອງຄົນກະພາກັນລົງມາສວນຊີ້ນະ ລົງມາປູກຫັ້ນປູກນີ້ ສາມີກະປູກໄປໄດ້ແລ້ວເນາະບາງສ່ວນ ກະຈັກໜ້ອຍຊິພາໄປອັບເດດໄປເລາະເບິ່ງເນາະວ່າເປັນແນວໃດເນາະ. ກະບາງອັນກະເລີ່ມໃຫຍ່ເລີ່ມນັ້ນໄດ້ແລ້ວເນາະ ຄືຖ້າເປັນຄືຈັ່ງໃນເມື່ອກ່ອນເນາະ ການໃຊ້ຊີວິດຢູ່ທາງຝັ່ງລາວຂອງພວກເຮົາ ຄືບ່າວດຳເປັນຄົນທີ່ວ່າເຮັດຢູທູບເນາະ ກະພໍມີລາຍໄດ້ເລັກໆນ້ອຍໆເນາະ ມາເຈືອຈຸນຄອບຄົວ. ແຕ່ວ່າຫຼັງຈາກທີ່ພວກເຮົາໄປເຮັດງານຢູ່ທາງຝັ່ງໄທ 2 ປີ ເກືອບໆ 2 ປີ ແລ້ວກະກັບມານະ ຫຼາຍໆສິ່ງຫຼາຍໆຢ່າງມັນກະປ່ຽນໄປເນາະພີ່ນ້ອງເນາະ ບໍ່ຄືເກົ່າ. ລາຍໄດ້ທີ່ພວກເຮົາເຄີຍໄດ້ຈາກຢູທູບແບບທຸກໆເດືອນຕ້ອງໄດ້ ທຸກໆເດືອນຕ້ອງໄດ້ເລັກໆນ້ອຍໆ ພໍມາເຈືອຈຸນຄອບຄົວນະເນາະ ຕັດພາບມາປີ 2025 ຊີ້ ມັນກະຫຼາຍໆສິ່ງຫຼາຍໆຢ່າງກະເລີ່ມປ່ຽນໄປເນາະ ດ້ວຍການມາຂອງຫຼາຍໆສິ່ງຫຼາຍໆຢ່າງເນາະ AI ບໍ ຫຼືວ່າແພລດຟອມຕ່າງໆ ທີ່ວ່າເລີ່ມປ່ຽນຮູບແບບເນາະ ຈາກເມື່ອກ່ອນທີ່ວ່າຄົນນິຍົມຄລິບຍາວໆ ຄືຈັ່ງທີ່ພວກເຮົາເຮັດເນາະ ຊ່ວງຫຼັງໆນີ້ກໍຫັນມາເປັນຄລິບສັ້ນແທນເນາະ ເປັນຄລິບທີ່ມັນຄວາມຍາວບໍ່ເກີນ 1 ນາທີຊີ້ນະເນາະ ກະຜູ້ຄົນສ່ວນຫຼາຍກໍຫັນມານິຍົມຄລິບຈັ່ງຊັ້ນແທນ ເຊິ່ງລາຍໄດ້ຂອງພວກເຮົາຫຼັກໆໃນການເຮັດຢູທູບ ມັນສຳຜັດມາຈາກຄລິບຍາວເນາະ ມາຈາກໂຄສະນາເນາະ ກະຄ່ອນຂ້າງຈະໄດ້ຮັບຜົນກະທົບເນາະ ສຳລັບພວກເຮົາທີ່ວ່າເຄີຍອີງອາໄສຢູທູບເປັນຫຼັກນະເນາະ ກະສຳລັບບັນດາພໍ່ແມ່ພີ່ນ້ອງເນາະ ຄົນລາວເຮົານີ້ແຫຼະ ທີ່ວ່າໄປເຮັດວຽກເຮັດງານຢູ່ທາງຝັ່ງໄທນີ້ ຖ້າຫາກວ່າຄິດຊິກັບມາຢູ່ບ້ານ ມາໃຊ້ຊີວິດຢູ່ບ້ານນີ້ ກະຢາກໃຫ້ຄິດດີໆກ່ອນເນາະ ບໍ່ຢາກໃຫ້ດ່ວນຕັດສິນໃຈຮີບຟ້າວກັບມາ. ທີ່ເວົ້າຈັ່ງຊີ້ບໍ່ແມ່ນວ່າການກັບມາທາງຝັ່ງລາວນີ້ມັນບໍ່ດີ ມັນຈັ່ງຊັ້ນຈັ່ງຊີ້ເນາະ ການກັບມາທາງບ້ານເຮົາມັນກະດີແນວໜຶ່ງ ຖ້າຫາກວ່າເຮົາພ້ອມ ຄືໃນສ່ວນຂອງບ່າວດຳກັບສາວນີ ຄືພວກເຮົາກະຜ່ານການຄິດໄຕ່ຕອງມາເປັນຢ່າງດີເນາະ ຫຼາຍເດືອນກ່ອນທີ່ວ່າພວກເຮົາຊິຕັດສິນໃຈກັບມາ ກະພຸ້ນລະ ຄິດໂອ້ລົມກັນ 2 ເດືອນ 3 ເດືອນ 4 ເດືອນເນາະ ຕັດສິນໃຈໄດ້ແລ້ວກະຈຶ່ງຕົກລົງພາກັນກັບມາ ຊິມາສູ້ຢູ່ບ້ານ. ກະນີ້ລະ ຕອນນີ້ພວກເຮົາກະກຳລັງເຮັດໃນຫຼາຍໆສິ່ງຫຼາຍໆຢ່າງເນາະ ບາງສິ່ງບາງຢ່າງພວກເຮົາກະໄດ້ນຳສະເໜີໄປ ແລ້ວກະບາງສິ່ງບາງຢ່າງເນາະ ພວກເຮົາກະອາດຊິບໍ່ໄດ້ນຳສະເໜີ ໄອ້ທີ່ມັນເປັນສິ່ງເລັກໆນ້ອຍໆນະ ແຕ່ໃນອະນາຄົດເນາະ ຖ້າຫາກວ່າມັນເລີ່ມເປັນຮູບເປັນຮ່າງຂຶ້ນ ພໍທີ່ວ່າຊິນຳສະເໜີໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄດ້ ເຮົາກະຊິມານຳສະເໜີ ແລ້ວກະມາເລົ່າສູ່ຟັງເນາະ. ຕອນນີ້ກະບາງສິ່ງບາງຢ່າງກະກຳລັງຊຸມເຮັດຊຸມນັ້ນຢູ່ເນາະ ກະປະມານນີ້ເນາະ ສຳລັບການກັບມາບ້ານຂອງພວກເຮົາເນາະ ຫຼັງຈາກທີ່ວ່າພວກເຮົາໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ ໄດ້ເກືອບໆ 2 ປີ ແລ້ວກະພາກັນກັບມາບ້ານໄດ້ພໍດີ 2 ເດືອນເນາະພີ່ນ້ອງເນາະ ເກືອບໆ 2 ເດືອນ ກະຍັງບໍ່ທັນມີແມ່ນຫຍັງເປັນຮູບເປັນຮ່າງເນາະ ຍັງບໍ່ທັນມີແມ່ນຫຍັງເປັນຊິ້ນເປັນອັນພີ່ນ້ອງເນາະ ເຮັດອັນໃດກະຍັງບໍ່ທັນເກີດດອກອອກຜົນເນາະ ລາຍໃຊ້ລາຍຈ່າຍແຕ່ລະມື້ກະ ໂອ້ໂຫ ໜັກໜາສາຫັດ ແລ້ວກະບໍ່ຮູ້ຊິໄປຫາລາຍໄດ້ຈາກທາງໃດທີ່ແບບມັນເປັນລາຍໄດ້ຫຼັກພໍທີ່ວ່າຊິເຈືອຈຸນຄອບຄົວຂອງພວກເຮົາໄດ້ ຄືຈັ່ງຕອນທີ່ວ່າພວກເຮົາມີວຽກມີງານປະຈຳເຮັດຢູ່ທາງຝັ່ງໄທນະເນາະ ກະ ແຕ່ຊິເຖິງຢ່າງໃດກະຢ່າເນາະ ຄືສຳລັບບ່າວດຳກັບສາວນີ ຄືພວກເຮົາສອງຄົນນີ້ຜ່ານການຄິດ ແລ້ວກະໄຕ່ຕອງ ແລ້ວກະຕັດສິນໃຈມາດີພໍສົມຄວນແລ້ວເນາະ ພວກເຮົາກະຊິສູ້ຢູ່ບ້ານຂອງພວກເຮົານີ້ແຫຼະໃຫ້ມັນເຖິງທີ່ສຸດເນາະ ບໍ່ວ່າຊິແນວໃດກະຢ່າ ຊິລຳບາກສ່ຳໃດກະຢ່າ ຫຼືວ່າຊິເປັນແນວໃດກະຢ່ານະ ພວກເຮົາກະຊິສູ້ຢູ່ບ້ານຂອງພວກເຮົາໄປຈົນມັນເຖິງທີ່ສຸດເນາະ ບໍ່ທໍ້ບໍ່ຖອຍພີ່ນ້ອງເນາະ ໃນເມື່ອພວກເຮົາຄິດດີແລ້ວ ຕັດສິນໃຈດີແລ້ວ ແລ້ວກະຈຶ່ງພາກັນກັບມາ ພວກເຮົາກະຊິເຮັດໜ້າທີ່ຂອງພວກເຮົາເນາະ ຢູ່ທາງຝັ່ງລາວ ຢູ່ບ້ານເກີດຂອງພວກເຮົາໃຫ້ມັນເຖິງທີ່ສຸດ ຊິສູ້ໃຫ້ມັນເຖິງທີ່ສຸດເນາະ ເທົ່າທີ່ວ່າພວກເຮົາຊິເຮັດໄດ້ ແລ້ວກະຝາກເຖິງເນາະ ບັນດາພໍ່ແມ່ພີ່ນ້ອງທາງຝັ່ງລາວນີ້ແຫຼະ ພີ່ນ້ອງຄົນລາວທີ່ວ່າກຳລັງເຮັດວຽກເຮັດງານຢູ່ທາງຝັ່ງໄທເນາະ ໃນຕອນນີ້ມີວຽກມີງານດີໆ ເງິນເດືອນດີໆຢູ່ແລ້ວເນາະ ແລ້ວກະຄິດຮອດບ້ານ ລັງເລຢາກກັບບ້ານຈັ່ງຊີ້ນະ ກະຢາກໃຫ້ຄິດດີໆກ່ອນເນາະ ຊິກັບມາບ້ານນີ້ ຊິໄປເຮັດແມ່ນຫຍັງ ຊິຫາອາຊີບຕົວໃດທີ່ວ່າມັນພໍຊິລ້ຽງເຈົ້າຂອງໄດ້ຫັ້ນນະເນາະ ກະຄັນຖ້າຫາກວ່າຄິດດີ ໄຕ່ຕອງດີ ຄືຈັ່ງບ່າວດຳກັບສາວນີ ແລ້ວກະແນວໃດກະແນວຊິກັບ ກະສາມາດກັບມາໄດ້ເນາະ ບ້ານເຮົາມັນກະຄືບ້ານເຮົາພີ່ນ້ອງເນາະ ຄືອາດຊິບໍ່ມີວຽກດີໆ ເງິນເດືອນສູງໆໃຫ້ນະ ແຕ່ວ່າຢູ່ບ້ານເຮົາ ເຮືອນບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເນາະ. ແລ້ວກະມີຜັກ ມີໝີ່ ມີປູ ມີປາ ມີຫັ້ນມີນີ້ເນາະ ພໍທີ່ວ່າຊິຫາຢູ່ຫາກິນໄດ້ໄປມື້ໆເນາະ. ກະປະມານນີ້ເນາະ ສຳລັບ EP ນີ້ກະມາເລົ່າມາໂອ້ມາລົມສູ່ຟັງເນາະ. ກະດຽວກະຊິໄປຊ່ອຍສາວນີເນາະ ເຮັດອັນນີ້ກ່ອນເນາະ ແລ້ວກະໄວ້ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນນຳທາງບັນດາແມ່ພີ່ນ້ອງເນາະ ໝົດທຸກຜູ້ທຸກຄົນ ບໍ່ວ່າຊິເປັນທາງຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ ທີ່ວ່າຄອຍຕິດຕາມ ແລ້ວກໍໃຫ້ກຳລັງໃຈ ຄອຍຊັບພອດບ່າວດຳມາໂດຍຕະຫຼອດເນາະ. ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບ EP ນີ້ກໍບ່າວດຳກໍຕ້ອງຂໍຕົວລາໄປແລ້ວເດີ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.